ຊົມ, ໃນຄັ້ງວັນທີ 3 ພະຈິກທີ່ຜ່ານມາ, ທາງກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດເປັນພິທີງານວາງສະແດງຜະລິດຕະພັນກະສິກຳນິເວດຢ່າງເປັນທາງການ ຢູ່ທີ່ຫ້ອງວ່າການປົກຄອງເມືອງແປກ ແຂວງຊຽງຂວາງ ແລະ ເປັນກຽດເຂົ້າຮ່ວມພິທີໃນຄັ້ງນີ້ ໂດຍມີທ່ານປະລິນຍາເອກ ທັດເທວາ ສະພັງທອງ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ວິໄລຄຳ ດວນສຸວັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຊຽງຂວາງ, ມີທ່ານຜູ້ຕາງໜ້າຈາກທາງອົງການຈັດຕັ້ງສາກົນຂອງກະຊວງການຕ່າງປະເທດ, ທ່ານຜູ້ຕາງໜ້າຈາກທາງອົງການຝຣັ່ງເພື່ອການພັດທະນາ, ທ່ານຜູ້ຕາງໜ້າຈາກທາງສະຫະພາບເອີຣົບປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວຄັ້ງນີ້, ທ່ານປະລິນຍາເອກ ທັດເທວາ ສະພັງທອງ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ ກໍໄດ້ໃຫ້ກຽດຂຶ້ນມີຄຳເຫັນກ່າວເປີດພິທີຢ່າງເປັນທາງການ, ເຊິ່ງງານສະແດງໃນຄັ້ງນີ້ ຖືເປັນພາກສ່ວນໜຶ່ງທີ່ສຳຄັນຂອງໂຄງການປັບປຸງລະບົບນິເວດກະສິກຳ ແລະ ກະສິກຳແມ່ນກະດູກສັນຫຼັງຂອງປະຊາຊົນສ່ວນໃຫຍ່ຂອງພວກເຮົາທີ່ອາໄສຢູ່ໃນເຂດຊົນນະບົດ ແລະ ເປັນທີ່ເພິ່ງພາອາໄສທີ່ດິນເພື່ອການດຳລົງຊີວິດທີ່ມີຄວາມດຸ່ນດ່ຽງລະຫວ່າງພືດ, ສັດ ແລະ ປ່າໄມ້. ແຕ່ວ່າໃນປັດຈຸບັນນີ້ ພວມໄດ້ປະເຊີນກັບສິ່ງທີ່ທ້າທາຍຫຼາຍຢ່າງ. ການເຮັດກະເສດແບບດັ້ງເດີມໄດ້ນຳໄປສູ່ການເສື່ອມໂຊມຂອງທີ່ດິນ, ການສູນເສຍຄວາມຫຼາກຫຼາຍທາງຊີວະນານາພັນ ແລະ ເພີ່ມຄວາມສ່ຽງຕໍ່ສຸຂະພາບຂອງຜູ້ຜະລິດ ແລະ ຜູ້ບໍລິໂພກ. ຍິ່ງໄປກວ່ານັ້ນ, ຊາວກະສິກອນຂອງພວກເຮົາຍັງຕ້ອງໄດ້ພົບປະກັບການປ່ຽນແປງຂອງສະພາບດິນຟ້າອາກາດ ຢ່າງເຊັ່ນ ໄພນ້ຳຖ້ວມ, ໄພແຫ້ງແລ້ງ ທີ່ນັບມື້ນັບຮຸນແຮງຂຶ້ນ ແລະ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ປົກປ້ອງມໍລະດົກທາງດ້ານທຳມະຊາດຂອງພວກເຮົາ ເພື່ອຄົນຮຸ່ນຕໍ່ໄປ, ນິເວດກະສິກຳແມ່ນວິທີການທີ່ສຳຄັນເພື່ອສ້າງລະບົບການປູກຝັງທີ່ຊ່ວຍປັບປຸງຜົນຜະລິດດ້ວຍຕົ້ນທຶນທີ່ຕ່ຳ, ມີຄວາມປອດໄພ ແລະ ສ້າງຄວາມຍືນຍົງໃຫ້ແກ່ຊັບພະຍາກອນທຳມະຊາດໄປພ້ອມກັນໃຫ້ມີຄວາມເໝາະສົມ. ເຊິ່ງວ່າຫຼັງຈາກນັ້ນ ບັນດາທ່ານຜູ້ທີ່ເຂົ້າຮ່ວມກໍຍັງໄດ້ມີການຍ່າງເລາະຊົມກ່ຽວກັບຜະລິດຕະພັນທີ່ໄດ້ນຳມາວາງສະແດງໃນງານຄັ້ງນີ້ກັນອີກດ້ວຍນະທ່ານຜູ້ຊົມ. ກັບທີ 4 ພະຈິກທີ່ຜ່ານມາ, ທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ຫຼືວ່າ ICBC ສາຂານະຄອນຫຼວງວຽງຈັນ ໄດ້ເປີດໂຕບັດ UnionPay Vientiane WinCard ຢ່າງເປັນທາງການ, ພ້ອມທັງໄດ້ເປີດເຖິງການລິເລີ່ມແນວທາງການຮ່ວມມືເພື່ອການຊຳລະທີ່ສະດວກສະບາຍ, ເຊິ່ງໃຫ້ກຽດເຂົ້າຮ່ວມໂດຍທ່ານ ອາລຸນ ບຸນຍົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານນາງ ຟັງ ຫົງ ເອກອັກຄະລັດຖະທູດ ສປ ຈີນ ປະຈຳລາວ, ທ່ານ ກົວ ຕ້າຍົງ ປະທານບໍລິສັດ UnionPay ຈີນ ແລະ ຄູ່ຮ່ວມທຸລະກິດເຂົ້າຮ່ວມເປັນສັກຂີພະຍານນັ້ນເອງ. ເຊິ່ງວ່າຢູ່ໃນງານຄັ້ງນີ້ ທ່ານ ເຊິນ ເຊຍສິນ ຜູ້ອຳນວຍການທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ສາຂານະຄອນຫຼວງວຽງຈັນ ກໍໄດ້ກ່າວວ່າ ການຊຳລະທີ່ສະດວກສະບາຍແມ່ນເປັນສິ່ງທີ່ສຳຄັນຂອງການຮ່ວມມືທາງດ້ານເສດຖະກິດ ແລະ ວັດທະນະທຳລະຫວ່າງລາວ-ຈີນ. ໃນການເປີດໂຕບັດ VW Card ໃນຄັ້ງນີ້ ຫຼືວ່າບັດ UnionPay WinCard ນັ້ນເອງເນາະທ່ານຜູ້ຊົມ, ເປັນການພັດທະນາການອອກບັດໃຫ້ມີຄວາມສະດວກສະບາຍຍິ່ງຂຶ້ນ, ເຊິ່ງບໍ່ໄດ້ມີພຽງແຕ່ຄວາມປອດໄພ, ຄວາມສະດວກສະບາຍ, ແຕ່ຍັງມີຄຸນລັກສະນະທີ່ພິເສດ, ເຊິ່ງມີພາບລັກສະນະອັນສະເພາະຂອງວັດທະນະທຳແຂວງກວາງຊີ ສປ ຈີນ ທີ່ເປັນແຫຼ່ງທ່ອງທ່ຽວອັນອຸດົມສົມບູນ. ແລະ ນອກຈາກນັ້ນແລ້ວກໍຍັງໄດ້ສະແດງເຖິງຄວາມມຸ່ງໝັ້ນຂອງທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ທີ່ເພີ່ມທະວີການພັດທະນາໃນ ສປປ ລາວ ໃຫ້ມີການບໍລິການຊຳລະຂ້າມແດນລາວ-ຈີນ, ເຊິ່ງເປັນການນຳປະສົບການການຊຳລະເງິນຂອງປະຊາຊົນສອງຊາດລາວ-ຈີນໃຫ້ມີຄຸນນະພາບສູງຂຶ້ນກວ່າເກົ່ານັ້ນເອງ. ພ້ອມນັ້ນ ຢູ່ໃນພິທີດັ່ງກ່າວນີ້, ທ່ານ ເຊິນ ເຊຍສິນ ຍັງໄດ້ກ່າວວ່າ ການລິເລີ່ມແນວທາງການຮ່ວມມືເພື່ອການຊຳລະທີ່ສະດວກສະບາຍ ແລະ ໄດ້ຮຽກຮ້ອງຕໍ່ບໍລິສັດ UnionPay ແລະ ຄູ່ຮ່ວມທຸລະກິດ ຍົກລະດັບໃນຫ້າດ້ານກໍຄື ໜຶ່ງ ຂະຫຍາຍຂອບເຂດຂອງລູກຄ້າ, ລວມເຖິງຫ້າງຮ້ານ, ໂຮງແຮມ, ຄົມມະນາຄົມ, ລຽບເສັ້ນທາງລົດໄຟ ແລະ ກໍອື່ນໆ. ສອງ ຕ້ອງສ້າງປະສົບການທີ່ດີ, ຈັດກິດຈະກຳປະເພດຕ່າງໆ ຢ່າງເຊັ່ນ ຮູບບັດຮັບສ່ວນຫຼຸດ, ຊຳລະຮັບເງິນຄືນ ແລະ ສິດທິພິເສດອື່ນໆອີກ. ອັນທີສາມກໍຄື ການປັບປຸງໃຫ້ມີຄວາມທັນສະໄໝ, ອີງໃສ່ເຕັກໂນໂລຊີບົນພື້ນຖານການຊຳລະທີ່ມີຄວາມປອດໄພ ແລະ ອັນທີສີ່ກໍຄື ການສົ່ງເສີມການເຊື່ອມໂຍງ, ການສ້າງກົນໄກການຮ່ວມມືເປັນໂຕຊ່ວຍໃນການຍົກລະດັບ ລະບົບການຊຳລະໃນ ສປປ ລາວ ແລະ ອັນທີຫ້າກໍຄື ການຫັນເປັນດິຈິຕອນ ນຳໃຊ້ e-CNY ເຂົ້າໃນການຊຳລະຂ້າມແດນນັ້ນເອງທ່ານຜູ້ຊົມ. ເຊິ່ງວ່າໃນພິທີດັ່ງກ່າວນີ້ ກໍຖືໄດ້ວ່າເປັນຂີດໝາຍໃນການຮ່ວມມືທາງດ້ານການເງິນ ແລະ ຕໍ່ຈາກນີ້ ທາງທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ສາຂານະຄອນຫຼວງວຽງຈັນ ຍັງສືບຕໍ່ຮ່ວມມືກັບບໍລິສັດຢູນຽນເພຈີນ ແລະ ຄູ່ຮ່ວມທຸລະກິດ ເອົາໃຈໃສ່ປະຕິບັດຕໍ່ຄຳໝັ້ນສັນຍາຂອງການລິເລີ່ມແນວທາງການຮ່ວມມືເພື່ອການຊຳລະທີ່ສະດວກສະບາຍ, ສືບຕໍ່ຂະຫຍາຍການໃຫ້ບໍລິການການຊຳລະຂ້າມແດນ, ປັບປຸງຜະລິດຕະພັນ ແລະ ການໃຫ້ບໍລິການໃຫ້ດີຍິ່ງຂຶ້ນ, ຍົກລະດັບເສດຖະກິດການຄ້າລາວ-ຈີນຢ່າງຕໍ່ເນື່ອງ ແລະ ເສີມຂະຫຍາຍມິດຕະພາບລະຫວ່າງສອງຊາດລາວ-ຈີນໃຫ້ກ້າວໄປຢ່າງບໍ່ຢຸດຢັ້ງ. ເຊິ່ງທັງໝົດນີ້ ຂ້າພະເຈົ້າເອງກໍຕ້ອງຂໍຂອບໃຈພາບ. ສຳລັບແຫຼ່ງທ່ອງທ່ຽວທີ່ເມືອງອຸທຸມພອນ ແຂວງສະຫວັນນະເຂດ ໃນປັດຈຸບັນນີ້ ກຳລັງສືບຕໍ່ພັດທະນາແຫຼ່ງທ່ອງທ່ຽວແບບຄົບວົງຈອນ ຢູ່ພາຍໃນເມືອງ, ເຊິ່ງມີຫຼາກຫຼາຍຈຸດທີ່ວ່າໜ້າສົນໃຈ, ບໍ່ວ່າຈະເປັນເຂດທາງເລກທີ 10 ໂດຍສະເພາະກໍຄືແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳທີ່ຕິດພັນກັບການທ່ອງທ່ຽວທາງດ້ານປະຫວັດສາດນັ້ນເອງທ່ານຜູ້ຊົມ. ເຊິ່ງວ່າໃນຄ່ຳວັນທີ 4 ພະຈິກ 2025 ນີ້, ທາງຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງອຸທຸມພອນ ໄດ້ສືບຕໍ່ຄວາມພະຍາຍາມໃນການປັບປຸງ ແລະ ພັດທະນາແຫຼ່ງທ່ອງທ່ຽວແບບວົງແຫວນ ຫຼື ແບບຄົບວົງຈອນ ທີ່ຕັ້ງຢູ່ໃນເຂດພື້ນທີ່ໃກ້ກັນຂອງເມືອງ ເພີ່ມ ແລະ ກໍເພື່ອເປັນການເສີມສ້າງແຮງດຶງດູດຂອງທັງນັກທ່ອງທ່ຽວ ແລະ ສົ່ງເສີມເສດຖະກິດຂອງການທ່ອງທ່ຽວກັບເສດຖະກິດທ້ອງຖິ່ນອີກດ້ວຍ. ສຳລັບແຜນການພັດທະນາໃນຄັ້ງນີ້ ໄດ້ມີການກວມເອົາໄລຍະທາງປະມານ 25 ກິໂລແມັດ, ເລີ່ມຕົ້ນຈາກຈຸດຕົວເມືອງຂອງເມືອງອຸທຸມພອນ, ສາມຫຼ່ຽມປີ້ງໄກ່, ລາດເຊໂນ ຈົນໄປເຖິງຈຸດລົງສຳຫຼວດສາລາພັກເຢັນນ້ຳບຸຍ. ເສັ້ນທາງທ່ອງທ່ຽວແບບວົງແຫວນນີ້ ແມ່ນມີຈຸດປະສົງເພື່ອເຊື່ອມໂຍງຈຸດທ່ອງທ່ຽວທາງດ້ານຕ່າງໆ ເຂົ້າໃນລະບົບດຽວກັນ, ເຮັດໃຫ້ນັກທ່ອງທ່ຽວສາມາດໄດ້ປະສົບການທີ່ສົມບູນ ແລະ ກໍຄົບຖ້ວນນັ້ນເອງ. ແລະ ສຳລັບການສຳຫຼວດໃນຄັ້ງນີ້ ນຳພາໂດຍທ່ານ ຄຳພັນ ສຸນີນຸວົງສາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ພ້ອມກັບທີມງານນັກວິຊາການຈາກທາງຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງ ໄດ້ເຂົ້າຮ່ວມສຳຫຼວດໃນຄັ້ງນີ້ກັນດ້ວຍ. ເຊິ່ງວ່າໃນນີ້ທ່ານ ຄຳພັນ ສຸນີນຸວົງສາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ກໍໄດ້ໃຫ້ທັດສະນະວ່າ ຈຸດທີ່ລົງສຳຫຼວດການກວດກາໃນຄັ້ງນີ້ ແມ່ນໄດ້ລົງສຳຫຼວດເບິ່ງເປັນສະຖານທີ່ ບ່ອນທີ່ຈະໄດ້ມີການບຸກເບີກຈອດລົດໃຫຍ່, ພ້ອມທັງໃຫ້ອະນາໄມຕາມທາງເຂົ້າສະຖານທີ່ສາລາພັກເຢັນນ້ຳປຸຍ ແລະ ບໍລິເວນພາຍໃນເດີ່ນ, ລົງກວດກາວັດແທກຄືນກ່ຽວກັບຂອບເຂດຂອງເນື້ອທີ່ດິນ ເພື່ອຈະອອກໃບຕາດິນເປັນດິນວັດທະນະທຳໃນເນື້ອທີ່ 10 ກວ່າເຮັກຕານັ້ນເອງ. ອີກຢ່າງກໍເພື່ອເປັນການກະກຽມຈັດເປັນການເປີດແຫຼ່ງທ່ອງທ່ຽວສາລາພັກເຢັນນ້ຳປຸຍ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້. ສຳລັບສະຖານທີ່ດັ່ງກ່າວນີ້ເປັນສະຖານທີ່ທີ່ເປັນຈຸດທ່ອງທ່ຽວທີ່ມີຄຸນນະພາບທາງດ້ານວັດທະນະທຳ, ທຳມະຊາດ ແລະ ມີຄວາມຕິດພັນກັບປະຫວັດສາດທ້ອງຖິ່ນຢ່າງເລິກເຊິ່ງ. ພື້ນທີ່ເຫຼົ່ານີ້ແມ່ນມີທັດສະນະທີ່ມີຄວາມສວຍງາມ ແລະ ມີຄວາມສຳຄັນທາງດ້ານປະຫວັດສາດ ທີ່ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີເລີຍ. ເຊິ່ງສິ່ງທີ່ມະຫັດສະຈັນ ແລະ ຄົງໄວ້ກໍຄືຄວາມໂດດເດັ່ນທາງທຳມະຊາດ ແມ່ນນ້ຳບຸຍ ຫຼືວ່ານ້ຳອອກຈາກບໍ່ນັ້ນເອງເນາະທ່ານຜູ້ຊົມ. ຖືວ່າໃນປັດຈຸບັນນີ້ເພິ່ນກໍໄດ້ມີການລົງສຳຫຼວດ ແລະ ກໍຈະໄດ້ມີການເປີດຢ່າງເປັນທາງການສຳລັບສາລາພັກເຢັນນ້ຳປຸຍ ຢູ່ທີ່ບ້ານໜອງແປນ ເມືອງອຸທຸມພອນ ແຂວງສະຫວັນນະເຂດ ປີ 2025 ທີ່ຈະໄດ້ຈັດຂຶ້ນໃນຕອນບ່າຍຂອງຄ່ຳວັນທີ 3 ພະຈິກ 2025 ນີ້ ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ ພາຍໃຕ້ການເປັນປະທານຂອງທ່ານ ຕົງມົວ ຊົວໂກ້ ຮອງເຈົ້າແຂວງແຂວງໄຊສົມບູນ ພ້ອມດ້ວຍກອງເລຂາ, ອະນຸກຳມະການຝ່າຍຕ່າງໆ, ຕະຫຼອດຮອດສະຫະພັນກິລາແຕ່ລະປະເພດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າກອງປະຊຸມໃນຄັ້ງນີ້ ບັນດາອະນຸກຳມະການຝ່າຍຕ່າງໆ ກໍໄດ້ສຸມສະຕິປັນຍາຂອງຕົນເຂົ້າໃນການປະກອບຄຳຄິດຄຳເຫັນ ແລະ ປຶກສາຫາລືຫຼາຍບັນຫາທີ່ສຳຄັນ ເປັນຕົ້ນກໍຄື ທາງດ້ານງົບປະມານຮັບໃຊ້, ການກະກຽມຄວາມພ້ອມຂອງທັງນັກກິລາແຕ່ລະປະເພດ, ການກະກຽມທາງດ້ານພາຫະນະຮັບໃຊ້, ການເດີນທາງ ແລະ ສະຖານທີ່ພັກເຊົາ, ແນໃສ່ເພື່ອອຳນວຍຄວາມສະດວກ ດ້ານຕ່າງໆໃນການແຂ່ງຂັນຂອງທີມນັກກິລາແຂວງໄຊສົມບູນໃຫ້ມີຄວາມຮັດກຸມ ແລະ ມີຄວາມພ້ອມຮອບດ້ານ. ພ້ອມນີ້ທ່ານ ຕົງມົວ ຊົວໂກ້ ກໍໄດ້ມີຄຳເຫັນເນັ້ນໜັກໃຫ້ແຕ່ລະອະນຸກຳມະການ ເປັນຕົ້ນກໍຄື ຫົວໜ້ານຳພາ ຄູຝຶກ ແລະ ນັກທີມກິລາ ແລະ ກໍທີມງານນັກກິລາເນາະທ່ານຜູ້ຊົມ, ຈົ່ງຍົກສູງຄວາມຮັບຜິດຊອບຂອງຕົນ ເຂົ້າໃສ່ການກະກຽມຄວາມພ້ອມໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງນີ້ ໃຫ້ຮັບປະກັນຮອບດ້ານ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ທັງສາມາດນຳພາທີມນັກກິລາຂອງແຂວງ ຍາດໄດ້ຜົນງານອັນພົ້ນເດັ່ນ ແລະ ຜົນສຳເລັດທີ່ງົດງາມມາສູ່ຊາວແຂວງໄຊສົມບູນ. ເຊິ່ງວ່າໃນຂະນະດຽວກັນເນາະທ່ານຜູ້ຊົມ, ທ່ານຮອງເຈົ້າແຂວງກໍຍັງໄດ້ຖືໂອກາດດັ່ງກ່າວນີ້ ລົງຢ້ຽມຢາມທີມນັກກິລາປະເພດຕ່າງໆ ທີ່ຝຶກຊ້ອມຢູ່ທີ່ພະແນກສຶກສາທິການ ແລະ ກິລາແຂວງ, ສູນຝຶກຊ້ອມໂຮງຮຽນວິຊາຊີບແຂວງ, ພ້ອມທັງໄດ້ພົບປະໂອ້ລົມ ແລະ ໃຫ້ຂວັນກຳລັງໃຈທີມງານນັກກິລາແຕ່ລະປະເພດທີ່ມີຄວາມພ້ອມທາງດ້ານຮ່າງກາຍ ແລະ ຈິດໃຈ ເພື່ອຍາດເອົາຜົນງານທີ່ດີເດັ່ນຈາກການແຂ່ງຂັນມາຝາກມາຕ້ອນໃຫ້ແກ່ທາງຊາວແຂວງໄຊສົມບູນ. ນອກຈາກນີ້ທ່ານກໍຍັງໄດ້ນຳເອົາເງິນຈຳນວນໜຶ່ງ ມອບເພື່ອຊຸກຍູ້ໃຫ້ແກ່ທີມນັກກິລາຂອງແຂວງນຳຕື່ມອີກດ້ວຍ ເພື່ອເປັນຂວັນກຳລັງໃຈໃຫ້ແກ່ນັກກິລານັ້ນເອງ. ເຊິ່ງໄດ້ມີການຕ້ອນຮັບກະຖິນສາມັກຄີຈາກຄະນະເຈົ້າພາບເຈົ້າສັດທາຂອງແຂວງສະຫວັນນະເຂດນັ້ນເອງ. ເຊິ່ງວ່າພິທີດັ່ງກ່າວນີ້ກໍໄດ້ມີການຈັດຂຶ້ນໃນຄ່ຳວັນທີ 5 ພະຈິກ ປີ 2025. ໃນນີ້ທາງຄະນະສົງວັດຫຼວງເມືອງຊະນະສົມບູນ ແຂວງຈຳປາສັກ ກໍໄດ້ມີການຕ້ອນຮັບຂະບວນແຫ່ຕົ້ນກະຖິນສາມັກຄີ ຈາກທາງຄະນະເຈົ້າພາບເຈົ້າສັດທາຂອງແຂວງສະຫວັນນະເຂດ. ພາຍໃນງານຄັ້ງນີ້ ໂດຍມີທ່ານພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ. ພາຍນອກກໍຍັງມີການນຳພັກ ແລະ ລັດຂອງເມືອງ, ອົງການປົກຄອງບ້ານ, ພ້ອມດ້ວຍຄະນະເຈົ້າພາບເຈົ້າສັດທາ, ເຊິ່ງນຳໂດຍຄອບຄົວທ່ານໝໍໂສພາພອນ ໄຊຍະບຸດ, ຄອບຄົວແມ່ແກ້ວມະນີ, ທ່ານນາງຈິມມີ້ ພົງມາລີ, ຄອບຄົວທ່ານປະລິນຍາເອກ ສຸກສົມພອນ ອະໂນໄທ, ຄອບຄົວແມ່ສວນທະວີ ເຕໂຊ, ຄອບຄົວນາງຈະເລີນ ໄຊສີສຸກ, ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ແລະ ກໍເພື່ອນມິດສະຫາຍ, ລວມທັງມວນຊົນເຂົ້າຮ່ວມນຳກັນຢ່າງຫຼວງຫຼາຍກັນເລີຍ. ເຊິ່ງວ່າພາຍໃນງານບຸນກະຖິນໃນຄັ້ງນີ້ ທ່ານຜູ້ຊົມ ກໍຍັງໄດ້ມີເປັນຂະບວນແຫ່ຕົ້ນກະຖິນສາມັກຄີຂອງທາງຄະນະເຈົ້າພາບເຈົ້າສັດທາ ແລ້ວຮ່ວມທຳບຸນຖວາຍຜ້າກະຖິນປັດໄຈ ແລະ ຕົ້ນກະຖິນມະຫາສາມັກຄີ, ພ້ອມທັງປັດໄຈທີ່ໄດ້ຮັບຈາກການຮ່ວມທຳບຸນຂອງເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມ ລວມທັງຫຼາຍ ໃຫ້ແກ່ພະສົງຕາມພິທີທາງດ້ານສາສະໜາ. ທັງນີ້ກໍເພື່ອເປັນການສົ່ງເສີມອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຊາວພຸດ ທີ່ເຄີຍໄດ້ມີການປະຕິບັດກັນມາໃຫ້ມີຄວາມຍືນຍົງນັ້ນເອງ. ພ້ອມນັ້ນຍັງຕິດພັນກັບການສົມທົບທຶນເຂົ້າໃນການປັບປຸງກໍ່ສ້າງວັດຫຼວງຂອງເມືອງດັ່ງກ່າວໃຫ້ມີຄວາມຈະເລີນຮຸ່ງເຮືອງ. ແລະ ນອກຈາກນີ້ແລ້ວ ຍັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນບັນດາເຜົ່າພາຍໃນເມືອງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່ານັ້ນເອງ. ອັນນີ້ກໍຖືໄດ້ວ່າເປັນຂ່າວບຸນຂອງການຕ້ອນຮັບກະຖິນສາມັກຄີຈາກທາງຄະນະເຈົ້າພາບແຂວງສະຫວັນນະເຂດ ຄົບຮອບ 50 ປີທີ່ໃກ້ຈະມາເຖິງນັ້ນເອງ. ເຊິ່ງວ່າໃນຄ່ຳວັນທີ 4 ພະຈິກ 2025 ກຳລັງກ້ອນສວນສະໜາມກະຊວງປ້ອງກັນປະເທດ ໄດ້ປະສານສົມທົບກັບກ້ອນສວນສະໜາມປ້ອງກັນຄວາມສະຫງົບ ໄດ້ຮ່ວມກັນຝຶກຊ້ອມສວນສະໜາມຢູ່ທີ່ວິທະຍາຄານນາຍທະຫານບົກ ກົມມະດຳ ກະຊວງປ້ອງກັນປະເທດ, ໃຫ້ກຽດເຂົ້າຮ່ວມໂດຍທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານພົນຈັດຕະວາ ກົງທອງ ສຸກຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ພ້ອມນັ້ນກໍຍັງມີບັນດາຄະນະນຳກະຊວງ, ບັນດາກົມໃຫຍ່, ຫ້ອງວ່າການກະຊວງ, ມີທັງບັນດາອະນຸກຳມະການ, ຄະນະຄູຝຶກ, ກອງດຸລິຍາງ ແລະ ກ້ອນກຳລັງຂອງກະຊວງເຂົ້າຮ່ວມດ້ວຍກັນ. ສຳລັບການສວນສະໜາມໃນຄັ້ງນີ້ແມ່ນຖືໄດ້ວ່າເປັນຄັ້ງທຳອິດທີ່ສອງກະຊວງໄດ້ມີການຝຶກຊ້ອມຮ່ວມກັນ ເພື່ອຮັບປະກັນຄວາມພ້ອມທາງດ້ານເຕັກນິກ, ດ້ານຮ່າງກາຍ ແລະ ກໍຈິດໃຈນັ້ນເອງທ່ານຜູ້ຊົມ, ຄວາມເປັນເອກະພາບໃຫ້ແກ່ການສວນສະໜາມຮັບໃຊ້ຂອງການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ນັ້ນກໍຄືວັນຊາດທີ 2 ທັນວາ ນັບຕັ້ງແຕ່ປີ 75 ຈົນເຖິງວັນທີ 2 ທັນວາຂອງປີ 2025 ນັ້ນເອງ ທີ່ໃກ້ຈະໝູນວຽນມາໃນມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ, ມີບັນຍາກາດທີ່ຟົດຟື້ນ ແລະ ມ່ວນຊື່ນ, ທັງເປັນການສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕະຫຼອດໄລຍະ 50 ປີທີ່ຜ່ານມານຳຕື່ມອີກດ້ວຍ. ເຊິ່ງໃນນີ້ທ່ານຜູ້ຊົມ, ກຳລັງກ້ອນສວນສະໜາມຂອງສອງກຳລັງ ປກຊ ປກສ ກໍໄດ້ມີການຮ່ວມກັນຝຶກຊ້ອມໃນຄັ້ງນີ້, ເຊິ່ງລວມມີທັງໝົດ 24 ກ້ອນ. ໃນນີ້ກຳລັງປ້ອງກັນປະເທດແມ່ນມີ 18 ກ້ອນ ແລະ ກຳລັງປ້ອງກັນຄວາມສະຫງົບແມ່ນມີຫົກກ້ອນ. ເຊິ່ງຜ່ານການຝຶກຊ້ອມແຕ່ລະກ້ອນແມ່ນມີຄວາມຕັ້ງໃຈ, ມີຄວາມອົດທົນ, ຫ້າວຫັນຢ່າງເອົາຈິງເອົາຈັງ ແລະ ມີຄວາມເປັນເອກະພາບໃນແຕ່ລະຈັງຫວະເປັນຢ່າງດີ ໂດຍພື້ນຖານ ແລະ ຄາດວ່າມື້ສວນສະໜາມຕົວຈິງ ແມ່ນມີຄວາມພ້ອມ ແລະ ສາມາດຮັບປະກັນໄດ້ເຖິງຄຸນນະພາບແບບ 100 ສ່ວນ 100 ນັ້ນເອງເນາະທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນການຝຶກຊ້ອມປະສານຄວາມພ້ອມຂອງການກະກຽມສວນສະໜາມຮັບໃຊ້ວັນຊາດທີ 2 ທັນວາ ຄົບຮອບ 50 ປີທີ່ໃກ້ຈະມາຮອດນີ້ເນາະທ່ານຜູ້ຊົມ. ອັນນີ້ກໍຖືໄດ້ວ່າເປັນພາບບັນຍາກາດຂອງການຝຶກຊ້ອມທີ່ອ້າຍນ້ອງໄດ້ມີການຝຶກຊ້ອມກັນທີ່ຂ້າພະເຈົ້າ ການຝຶກຊ້ອມການສະແດງສິລະປະວັດທະນະທຳໃນຄັ້ງນີ້ ຖືວ່າເປັນຄັ້ງທຳອິດທີ່ໄດ້ນຳເອົາແຕ່ລະການສະແດງຂອງກ້ອນກຳລັງມາສະແດງຮ່ວມກັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ຊຶ່ງປະກອບມີສີ່ລາຍການສະແດງ, ມີນັກສະແດງທັງໝົດ 2,500 ຄົນ. ຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງຢູ່ທີ່ 500 ຄົນ ມາຈາກສາມພາກສ່ວນ ກໍຄືກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ໂພນທັນ, ຊຶ່ງຊ່ວງເຮືອມີນັກສະແດງ 400 ຄົນ ມາຈາກສອງພາກສ່ວນ ຄືກອງສິລະປາກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ກິລາພາລາຮ່າງກາຍເຂັ້ມແຂງ ມີນັກສະແດງ 400 ຄົນ ມາຈາກສາມພາກສ່ວນ ກໍຄືກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ຟ້ອນລຳວົງລາວ ເຕັ້ນບັດສະຫຼົບ ນັກສະແດງ 2,500 ຄົນ ມາຈາກ 13 ພາກສ່ວນ ກໍຄືກອງສິລະປະແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປາກອນ ປກສ, ກອງສິລະປາກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ໂພນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕາດມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ການຝຶກຊ້ອມແມ່ນຈະມີການຈັດຂຶ້ນອີກສອງຄັ້ງ ກໍຄືວັນທີ 10 ພະຈິກ 2025 ຊຶ່ງຈະມີການຝຶກຊ້ອມໃຫຍ່ໃສ່ໄຟແສງສີສຽງຈັດ ຄືມີມື້ສະແດງຕົວຈິງ ແລະ ໃນວັນທີ 13 ພະຈິກ 2025 ຈະມີການສະແດງຜ່ານຄະນະນຳທີ່ສະໜາມກິລາແຫ່ງຊາດຫຼັກ 16. ສຳລັບພິທີເປີດມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ຮັບກຽດເປັນເຈົ້າພາບ ຈະໄດ້ມີການຈັດຂຶ້ນວັນທີ 15 ພະຈິກນີ້. ສ່ວນພິທີປິດຈະໄດ້ມີການຈັດຂຶ້ນໃນວັນທີ 25 ພະຈິກ 2025 ນີ້ ທີ່ສະໜາມ 10 ປີ. ໃນວັນທີ 7 ພະຈິກ ປີ 2025 ນີ້, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ມີການລົງຕິດຕາມການຫັດແອບຂອງບັນດາກ້ອນກຳລັງສວນສະໜາມໃນຄັ້ງນີ້. ມີກ້ອນກຳລັງຫ້ອງວ່າການສູນກາງພັກ, ກ້ອນກຳລັງກະຊວງຍຸຕິທຳ, ກ້ອນກຳລັງນະຄອນຫຼວງວຽງຈັນ, ກ້ອນສູນກາງຊາວໜຸ່ມ, ກ້ອນເຍົາວະຊົນ, ກ້ອນສະຫະພັນແມ່ຍິງ ແລະ ບັນດາກ້ອນກຳລັງທີ່ຫັດແອບຢູ່ທີ່ສະໜາມຫັດແອບຫຼັກ 27. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທະໄກສອນ ໄດ້ມີການສະແດງຄວາມຊົມເຊີຍຕໍ່ທາງຄະນະຮັບຜິດຊອບໃນແຕ່ລະພາກສ່ວນ ແລະ ພະນັກງານຫັດແອບ ແລະ ກະພາກສ່ວນສວນສະໜາມທຸກສະຫາຍ ທີ່ໄດ້ມີການບຸກບືນຫ້າວຫັນ, ມີຄວາມພະຍາຍາມສາມາດຜ່ານຜ່າອຸປະສັກນານາປະການ, ຫັດແອບໄດ້ຕາມແຜນ, ຕາມຄຳສັ່ງຂອງຜູ້ບັນຊາການ. ຊົມເຊີຍບັນດາທາງຄະນະການນຳທີ່ໄດ້ເອົາໃຈໃສ່ໃນການປັບປຸງບັນດາຂໍ້ຄົງຄ້າງຕ່າງໆ ຕາມທີ່ທາງຂັ້ນເທິງໄດ້ມີການແນະນຳ, ເປັນຕົ້ນແມ່ນຈັງຫວະຂາແຂນເຕັກນິກ ຜ່ານການສະແດງທົດລອງມາແລ້ວຫຼາຍຄັ້ງ, ເຫັນວ່າມີຄວາມເປັນເອກະພາບກັນຫຼາຍ, ແຕ່ກໍຢາກໃຫ້ດີຂຶ້ນຫຼາຍກວ່າເກົ່າ. ສະນັ້ນຈຶ່ງໄດ້ຮຽກຮ້ອງໃຫ້ທາງຄະນະຊີ້ນຳທຸກພາກສ່ວນ, ຜູ້ບັນຊາການແຕ່ລະກ້ອນໃຫ້ສືບຕໍ່ໃນການບຸກບືນປັບປຸງຂໍ້ຕົກລົງ ເພື່ອໃຫ້ມີຄວາມງົດງາມເປັນເອກະພາບເຂັ້ມແຂງ, ເພື່ອສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງກອງທັບ ແລະ ໄດ້ເຫັນເຖິງຄວາມເປັນລະບຽບຮຽບຮ້ອຍຂອງກອງທັບ. ໃຫ້ທຸກສະຫາຍອົດທົນສືບຕໍ່ໃນການປັບປຸງບັນດາທຸກຕົວເອງທີ່ຮູ້ສຶກວ່າຍັງເຮັດບໍ່ໄດ້ດີ, ຍັງບໍ່ມີຄວາມເຂັ້ມແຂງເທົ່າທີ່ຄວນ, ເພື່ອຮັບປະກັນໃນມື້ທີ່ສວນສະໜາມສະເຫຼີມສະຫຼອງວັນຊາດ ສປປ ລາວ ຄົບຮອບ 50 ປີ ໃຫ້ມີຜົນສຳເລັດຢ່າງຈົບງາມ ສົມກັບພັກລັດ ແລະ ປະຊາຊົນເຊື່ອໝັ້ນ ແລະ ກະລໍຄອຍ. ໃນທ້າຍອາທິດທີ່ຜ່ານມາ, ທ່ານ ທິບພະສອນ ສາມະເລີກ ເລຂາທິການສະພາປະຊາຊົນແຂວງຈຳປາສັກ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ, ອະດີດຫົວໜ້າຄະນະພະນັກງານຫັນລົງກໍ່ສ້າງຮາກຖານການເມືອງຈາກແຂວງປະຈຳຢູ່ທີ່ເມືອງຊະນະສົມບູນ ໄດ້ນຳເອົາເປັນອຸປະກອນການຮຽນການສອນຈຳນວນໜຶ່ງ ມອບໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນ ແລະ ຕາງໜ້າກ່າວຮັບໂດຍ ພ້ອມທັງໄດ້ມອບໃບກຽດຕິຄຸນ ໂດຍແມ່ນທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງຂອງເມືອງຊະນະສົມບູນ. ພ້ອມນັ້ນກໍຍັງມີພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ຜູ້ອຳນວຍການໂຮງຮຽນມັດທະຍົມຕອນຕົ້ນສົງເມືອງ, ພ້ອມດ້ວຍການນຳຂອງເມືອງ, ຫ້ອງການສຶກສາທິການ ແລະ ກິລາເມືອງ, ຄູອາຈານ ແລະ ກໍນັກຮຽນເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານ ທິບພະສອນ ສາມະເລີກ ເລຂາທິການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊະນະສົມບູນ ກໍໄດ້ມີການກ່າວວ່າ, ສຳລັບອຸປະກອນການຮຽນການສອນທີ່ໄດ້ນຳມາມອບໃນຄັ້ງນີ້ ປະກອບມີເປັນຄອມພິວເຕີໂນ້ດບຸກໜຶ່ງເຄື່ອງ, ປຶ້ມແບບຮຽນແຕ່ຊັ້ນ ມ.1 ຈົນເຖິງຊັ້ນ ມ.4 ຄົບວິຊາຈຳນວນ 173 ຫົວ, ເຈ້ຍກະດາດ A4 ໜຶ່ງແກັດ, ສໍດຳ ແລະ ບິກ ຈຳນວນສອງກັບ, ລວມມູນຄ່າທັງໝົດແມ່ນ 12,800,000 ກີບ, ເຊິ່ງໄດ້ຮັບການອຸປະຖຳຊ່ວຍເຫຼືອຈາກຄອບຄົວທ່ານນາງ ສຸກສະຫວັນ ສະໝິງວົງສາ, ແລ້ວກໍໄດ້ມີການນຳມອບໃຫ້ແກ່ຄະນະຄູອາຈານໂຮງຮຽນມັດທະຍົມຕອນຕົ້ນສົງເມືອງ. ທັງນີ້ກໍເພື່ອເປັນການປະກອບສ່ວນຊຸກຍູ້ສົ່ງເສີມເຂົ້າໃນວຽກງານຂອງການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງເມືອງ ໃຫ້ມີອຸປະກອນການຮຽນການສອນທີ່ພຽງພໍ ແລະ ກໍທັນສະໄໝນັ້ນເອງ. ອັນນີ້ກໍຖືໄດ້ວ່າເປັນ ໃນວັນທີ 11 ພະຈິກ ປີ 2025 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ມີການຈັດພິທີແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໂດຍພາຍໃຕ້ການເປັນປະທານຂອງທັງທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຄະນະບັນດາຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ ແລະ ຕາງໜ້າຈາກທາງສູນກາງຈັດຕັ້ງຂອງພັກເຂົ້າຮ່ວມ. ໃນພິທີ ທັງທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄວບຄຸມພະລັງງານ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ມີການຜ່ານດຳລັດຂອງປະທານປະເທດແຫ່ງ ສປປ ລາວ ສະບັບເລກທີ 215/ປປລ ລົງວັນທີ 4 ພະຈິກ ປີ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ນັ້ນກໍຄືທັງທ່ານນາງ ພອນທິບ ສາວະລີ ກຳມະການຄະນະພັກ, ເລຂາໜ່ວຍພັກ, ຫົວໜ້າກົມການຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ ຂຶ້ນເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ນອກຈາກນັ້ນ, ຍັງໄດ້ປະກາດມີການສັບຊ້ອນ ແລະ ແຕ່ງຕັ້ງຫົວໜ້າກົມຈັດຕັ້ງພະນັກງານ ແລະ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຄົນໃໝ່. ໃນໂອກາດດັ່ງກ່າວ, ທັງທ່ານ ໄຊຊະນະ ໂຄດພູທອນ ໄດ້ມີການໂອ້ລົມ ແລະ ທິດຊີ້ນຳຕໍ່ບັນຫາທີ່ໄດ້ຮັບຕຳແໜ່ງໃໝ່, ໂດຍເນັ້ນໃສ່ໃຫ້ເພີ່ມທະວີກຳລັງແຮງງານ ແລະ ສຸມສະຕິປັນຍາເຂົ້າໃນການປະຕິບັດໜ້າທີ່ວຽກງານການເມືອງທີ່ພັກລັດມອບໝາຍໃຫ້ ແລະ ເພີ່ມທະວີກຳລັງແຮງຄວາມສາມັກຄີພາຍໃນຄວາມເປັນລະບຽບ, ໃຫ້ມີການຊີ້ນຳນຳພາຢ່າງເດັດຂາດໃນການປະຕິບັດໜ້າທີ່ວຽກງານ ບົນລະບົບເຮັດວຽກເປັນໝູ່ຄະນະ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ວຽກງານໄອຍະການໃນໄລຍະໃໝ່. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ພະນັກງານຫຼັກແຫຼ່ງນຳພາທຸກຂັ້ນຢູ່ພາຍໃນອົງການໄອຍະການປະຊາຊົນສູງສຸດ ເຊີດຊູຄວາມຢ່າງເປັນໜັກແໜ້ນ, ນຳໜ້າ, ຊີ້ນຳນຳພາ ແລະ ການຈັດຕັ້ງປະຕິບັດໜ້າທີ່ວຽກງານພັກລັດມອບໝາຍໃຫ້, ໂດຍສະເພາະແມ່ນການຈັດຕັ້ງປະຕິບັດວຽກງານຕິດຕາມກວດກາ ແລະ ປະຕິບັດການເຄົາລົບກົດລະບຽບກົດໝາຍ ແລະ ການສັ່ງຟ້ອງຜູ້ຖືກຫາຂຶ້ນສານຕັດສິນໃຫ້ໄດ້ຮັບຜົນສຳເລັດ. ຕ້ອງຂໍຂອບໃຈພາບຂ່າວຈາກທາງຕຸໄລເພັດມາ. ພິທີສວນສະໜາມເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນວັນທີ 10 ພະຈິກ 2025 ນີ້ ພາຍໃຕ້ຫົວຂໍ້ ເຍົາວະຊົນຍຸກໃໝ່ໃສ່ໃຈສິ່ງແວດລ້ອມສີຂຽວ, ສົ່ງເສີມຍຸດທະສາດການສຶກສາ, ນຳໃຊ້ວິທະຍາສາດ ແລະ ເຕັກໂນໂລຊີສູ່ຄວາມທັນສະໄໝ. ໂດຍມີທ່ານ ທອງລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍບັນດາເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມ 17 ແຂວງທົ່ວປະເທດ, ນ້ອງໆທີ່ເປັນຕົວແທນໃຫ້ອະນຸຊົນ, ເຍົາວະຊົນ ແລະ ຊາວໜຸ່ມທົ່ວປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ອາດສະພັງທອງ ສີພັນດອນ ເພິ່ນໄດ້ກ່າວວ່າ ງານຕັ້ງຄ້າຍເຍົາວະຊົນໃນຄັ້ງນີ້ ເປັນການຫວນຄືນມູນເຊື້ອຄວາມຮັບຮູ້. ອົງການຈັດຕັ້ງເຍົາວະຊົນທັນວາ ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງເດັກນ້ອຍລາວບັນດາເຜົ່າແຫ່ງ ສປປ ລາວ, ເຊິ່ງວ່າມີໜ້າທີ່ເຕົ້າໂຮມຄວາມສາມັກຄີເອົາຫຼານນ້ອຍເຍົາວະຊົນ, ອະນຸຊົນນັບຕັ້ງແຕ່ອາຍຸ 9 ຫາ 14 ປີໃນທົ່ວປະເທດ, ໂດຍມີຜູ້ເຂົ້າຮ່ວມທັງໝົດແມ່ນ 2,000 ກວ່າຄົນ. ງານຕັ້ງຄ້າຍຂອງພວກເຮົາແມ່ນເພື່ອຝຶກຝົນຫຼໍ່ຫຼອມສະມາຊິກເຍົາວະຊົນ ໃຫ້ກາຍເປັນກຳລັງທີ່ວ່າເຂັ້ມແຂງຂອງປະເທດຊາດ, ກາຍເປັນກຳລັງຜູ້ສືບທອດ, ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ, ເພື່ອປະກອບສະຕິປັນຍາເຫື່ອແຮງຂອງຕົນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ຂອງແມ່, ເປັນນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກລັດ ແລະ ເປັນພົນລະເມືອງທີ່ດີຂອງປະເທດຊາດ. ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ເພິ່ນໄດ້ໃຫ້ຮູ້ອີກວ່າ ການສວນສະໜາມເຂົ້າພິທີໃນຄັ້ງນີ້ມີທັງໝົດ 29 ກ້ອນດ້ວຍກັນ ແລະ ບັນດາກິດຈະກຳແຂ່ງຂັນປະກອບມີ ແຂ່ງຂັນຕີກອງດຸລິຍາງ ແປຕົວອັກສອນ, ແຂ່ງຂັນແຕ້ມຮູບ, ແຂ່ງຂັນການນຳສະເໜີພາຍໃຕ້ຫົວຂໍ້ ການຕ້ານ ແລະ ສະກັດສິ່ງເສບຕິດ, ການປົກປັກຮັກສາສິ່ງແວດລ້ອມ, ການຂັບຂີ່ປອດໄພເທິງທ້ອງຖະໜົນ, ການນຳໃຊ້ເຄື່ອງມືເຕັກໂນໂລຊີ ແລະ ການໃຊ້ປັນຍາປະດິດ AI. ຂະບວນແຫ່ພາເລດຈາກຫໍພິພິທະພັນປະທານໄກສອນ ພົມວິຫານ ໄປຕາມເສັ້ນທາງຫຼວງ ໄປຫາຈຸດຕັ້ງຄ້າຍສະໜາມກິລາແຫ່ງຊາດຫຼັກ 16. ສຳລັບກິດຈະກຳແລກປ່ຽນປະກອບມີ ກິດຈະກຳຊອກຫາເພື່ອນແທ້, ຟ້ອນລວມໝູ່, ຮ້ອງເພງດ່ຽວ, ຮ້ອງລວມໝູ່, ກິລາ ແລະ ທັດສະນະສຶກສາອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ, ທາດຫຼວງ, ປະຕູໄຊ, ເຂດເສດຖະກິດພິເສດໄຊເສດຖາ ແລະ ສະຖານທີ່ອື່ນໆອີກ. ໃນການຈັດງານໃນຄັ້ງນີ້ ຍັງໄດ້ຟັງການໂອ້ລົມຈາກການນຳນະຄອນຫຼວງວຽງຈັນ, ການນຳຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ການນຳຈາກກະຊວງສຶກສາທິການ ແລະ ກິລາ. ພ້ອມນີ້ໄດ້ພົບປະ ແລະ ຮັບຟັງໂອ້ລົມຈາກທ່ານ ທອງລຸນ ສີສຸລິ ເລຂາທິການໃຫຍ່ປະທານປະເທດຕື່ມອີກເນາະ. ອັນນີ້ກໍຖືວ່າເພິ່ນໄດ້ເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ ທີ 14. ໃນວັນທີ 10 ພະຈິກ ປີ 2025 ທີ່ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ສປປ ລາວ ຮ່ວມກັບ SCG ໄດ້ມີການຈັດມອບທຶນການສຶກສາໃນໂຄງການ SCG Sharing the Dream ປີ 2025 ເພື່ອເປັນການສະໜັບສະໜູນເຍົາວະຊົນ ສປປ ລາວ ໃຫ້ມີໂອກາດທາງດ້ານການສຶກສາ ແລະ ເຕີບໃຫຍ່ເປັນພົນລະເມືອງລຸ້ນໃໝ່ທີ່ມີຄວາມຮູ້, ຄວາມມຸ່ງໝັ້ນ ແລະ ຈິດສຳນຶກທາງດ້ານສິ່ງແວດລ້ອມ ພາຍໃຕ້ແນວຄິດ Green Generation. ໂຄງການ SCG Sharing the Dream ປີ 2025 ດຳເນີນມາຕໍ່ເນື່ອງເປັນປີທີ 14 ໂດຍ SCG ໄດ້ມອບທຶນໃຫ້ກັບການສຶກສາໄປແລ້ວຫຼາຍກວ່າ 2,583 ທຶນໃນ ສປປ ລາວ, ຊຶ່ງໃນປີນີ້ SCG ມອບທຶນການສຶກສາຈຳນວນ 125 ທຶນ ໃຫ້ແກ່ນັກຮຽນ ແລະ ນັກສຶກສາທົ່ວປະເທດ, ໂດຍແບ່ງອອກເປັນ 10 ທຶນສຳລັບນັກສຶກສາລະດັບມັດທະຍົມຕອນປາຍໃນທົ່ວປະເທດ ໃນນະຄອນຫຼວງວຽງຈັນ. ໂດຍສະເພາະສຳລັບນັກຮຽນມັດທະຍົມຕອນປາຍໃນແຂວງຄຳມ່ວນແມ່ນມີ 15 ທຶນ, ສຳລັບນັກສຶກສາລະດັບມະຫາວິທະຍາໄລ ເພື່ອເປັນການສົ່ງເສີມໃຫ້ເຍົາວະຊົນມີສັກກະຍະພາບແຕ່ຂາດແຄນທຶນຮອນ ໄດ້ມີໂອກາດພັດທະນາສັກກະຍະພາບ ແລະ ເສີມສ້າງຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ. ທັງທ່ານ ປໍລະເມດ ນິສາກອນເສນ ຜູ້ອຳນວຍການໃຫຍ່ ແລະ ບໍລິການກາງ SCG ໄດ້ກ່າວຕື່ມວ່າ SCG ເຊື່ອວ່າເຍົາວະຊົນທຸກຄົນໃນໂຄງການນີ້ມີຄວາມມຸ່ງໝັ້ນໃນການທີ່ຈະສ້າງຄວາມຝັນ ແລະ ອະນາຄົດຂອງຕົນ ແລະ ເປັນພະລັງງານສຳຄັນໃນການຂັບເຄື່ອນປະເທດສູ່ຄວາມຍືນຍົງ, ສອດຄ່ອງກັບແນວຄິດ Inclusive Society ຂອງ SCG ທີ່ມຸ່ງໝັ້ນໃຫ້ທຸກຄົນເຕີບໂຕໄປພ້ອມກັນດ້ວຍຄວາມຍືນຍົງ. SCG ພາກພູມໃຈທີ່ມີສ່ວນຮ່ວມໃນການມອບໂອກາດທາງດ້ານການສຶກສາ, ພ້ອມຈຸດປະກາຍໃຫ້ກັບເຍົາວະຊົນເກີດຄວາມຮູ້ສຶກທີ່ມີສ່ວນຮ່ວມໃນການພັດທະນາສັງຄົມ ແລະ ສິ່ງແວດລ້ອມ. ໂອກາດນີ້, ຂ້າພະເຈົ້າຂໍຂອບໃຈທຸກພາກສ່ວນທີ່ເປັນສ່ວນກຳລັງສຳຄັນໃນການດຳເນີນໂຄງການນີ້ຈົນປະສົບຜົນສຳເລັດອີກຄັ້ງ. ທັງນີ້, ໂຄງການ SCG Sharing the Dream ເປັນອີກໜຶ່ງໃນໂຄງການພັດທະນາສັກກະຍະພາບເຍົາວະຊົນໃນພູມິພາກອາຊີຂອງ SCG ຊຶ່ງໄດ້ກຳນົດເອົາພາຍໃນຫ້າປະເທດ ໄດ້ແກ່ ສປປ ລາວ, ຫວຽດນາມ, ອິນໂດເນເຊຍ, ຟີລິບປິນ ແລະ ກຳປູເຈຍ. ໂດຍຕະຫຼອດໄລຍະເວລາຫຼາຍກວ່າ 112 ປີ, SCG ດຳເນີນທຸລະກິດຄວບຄູ່ກັບການພັດທະນາສັງຄົມ ແລະ ສິ່ງແວດລ້ອມ. ໂຄງການ SCG Sharing the Dream ຖືວ່າເປັນອີກໜຶ່ງພາລະກິດສຳຄັນໃນການສ້າງ Green Generation ຫຼື ເຍົາວະຊົນລຸ້ນໃໝ່ ທີ່ມີຄວາມຮູ້ຄວາມສາມາດນຳໄປພັດທະນາຊຸມຊົນ, ສັງຄົມ ແລະ ປະເທດຊາດຂອງຕົນໃຫ້ເຕີບໃຫຍ່ຢ່າງຍືນຍົງ. ຕ້ອງຂໍຂອບໃຈພາບຂ່າວຈາກທາງ SCG ມານະ. ໃນຕອນເຊົ້າຂອງວັນທີ 11 ພະຈິກ ປີ 2025 ນີ້, ທັງທ່ານ ລັດຕະນາ ໄຊຍະບັນຊາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມາທິການປົກຄອງເມືອງຈຳພອນ, ພ້ອມທັງເປັນປະທານກຳມາທິການຕ້ານໄພພິບັດຂັ້ນເມືອງ, ທັງທ່ານ ບົວລາ ບຸນຍະເດດ ຮັກສາຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງ ໄດ້ມີການລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບຄອບຄົວທີ່ເກີດອັກຄີໄພໄຟໄໝ້ເຮືອນ ຢູ່ທີ່ທາງບ້ານໂນນສະອາດ ເມືອງຈຳພອນ ແຂວງສະຫວັນນະເຂດ, ຊຶ່ງແມ່ນຄອບຄົວຂອງທາງນາງ ດອມ ເຄນຄຳພູມີ ທີ່ໄດ້ເກີດອັກຄີໄພໄຟໄໝ້ເຮືອນໜຶ່ງຫຼັງ. ສະນັ້ນ ທາງຄະນະກຳມະການພັກເມືອງ ແລະ ຕາງໜ້າໃຫ້ອົງການຈັດຕັ້ງຂອງແຂວງ ຈຶ່ງໄດ້ມີການລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວທີ່ຖືກເຄາະຮ້າຍໃນຄັ້ງນີ້. ສ່ວນເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ແມ່ນເຄື່ອງໃຊ້ໃນຄົວເຮືອນ, ເຄື່ອງບ່ອນນອນເປັນຕົ້ນ ແມ່ນຜ້າຫົ່ມ, ມຸ້ງສາດ, ເກີບ, ໝໍ້ໜຶ້ງເຂົ້າ, ລວມມູນລະຄ່າຢູ່ທີ່ 2,653,000 ກີບ. ຕາງໜ້າມອບໂດຍທາງທ່ານ ລັດຕະນາ ໄຊຍະບັນຊາ ພ້ອມດ້ວຍຄະນະຕ້ານອັກຄີໄພຂັ້ນເມືອງ. ຕ້ອງຂໍຂອບໃຈພາບຂ່າວຈາກທາງວິທະຍຸກະຈາຍສຽງ. ໃນວັນທີ 10 ພະຈິກ ປີ 2025 ນີ້, ທາງທ່ານ ຂັນຕີ ສີລະວົງສາ ປະທານຄະນະກຳມະການປົກຄອງແຂວງເຊກອງ, ຫົວໜ້າຄະນະຊີ້ນຳການສຳຫຼວດຂັ້ນແຂວງ ໄດ້ມີການລົງຕິດຕາມການເດີນສຳຫຼວດພົນລະເມືອງຢູ່ທີ່ທາງເມືອງລະມາມ. ການເດີນສຳຫຼວດພົນລະເມືອງຢູ່ທີ່ທາງເມືອງລະມາມ ໂດຍມີທັງທ່ານ ບົວໄລ ສີວິໄລ ປະທານຄະນະກຳມະການປົກຄອງເມືອງລະມາມ, ຫົວໜ້າຄະນະຊີ້ນຳການສຳຫຼວດຂັ້ນເມືອງ ພ້ອມດ້ວຍຄະນະ ເປັນຜູ້ນຳພາການເຄື່ອນໄຫວ. ໃນໄລຍະການເຄື່ອນໄຫວໃນຄັ້ງນີ້ ແມ່ນຕິດພັນກັບການສຳຫຼວດພົນລະເມືອງຢູ່ສອງບ້ານ, ນັ້ນກໍຄືທາງບ້ານໂນນມີໄຊ ແລະ ບ້ານໃໝ່ຫົວເມືອງ, ຊຶ່ງເປັນເທດສະບານຂອງເມືອງ ແລະ ກະແຂວງ ແລະ ສຳລັບຄອບຄົວ ແລະ ກະເຮືອນ ແລະ ກະພົນລະເມືອງທີ່ໜາແໜ້ນ. ໂດຍການສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ປີ 2025 ນີ້ ສຳລັບເມືອງລະມາມມີທັງໝົດ 41 ເຂດສຳຫຼວດ ແລະ ທີມງານໄດ້ເດີນສຳຫຼວດກໍໄດ້ມີການເລີ່ມລົງສຳຫຼວດຕັ້ງແຕ່ວັນທີ 3 ພະຈິກເປັນຕົ້ນມາ. ໂອກາດນີ້ ທັງທ່ານ ຂັນຕີ ສີລະວົງສາ ປະທານຄະນະກຳມະການປົກຄອງຂອງແຂວງ ກໍໄດ້ມີຄຳຄິດຄຳເຫັນຕໍ່ທີມງານການເດີນສຳຫຼວດ ໃຫ້ເອົາໃຈໃສ່ໃນການເກັບກຳຂໍ້ມູນໃຫ້ລະອຽດ, ໃຫ້ຄົບຖ້ວນທຸກເປົ້າໝາຍ ແລະ ກໍຂໍໃຫ້ມີຄວາມອົດທົນສູ້ຊົນຕໍ່ການປະຕິບັດໜ້າທີ່ສຳເລັດຕາມຄາດໝາຍ. ພ້ອມນີ້ ທາງຄະນະພັກ, ອົງການປົກຄອງຂອງບ້ານ ກໍຕ້ອງໄດ້ມີການຊີ້ນຳນຳພາຊຸກຍູ້ປະຊາຊົນ ໃຫ້ການຮ່ວມມືສະໜອງຂໍ້ມູນທີ່ຖືກຕ້ອງເປັນຈິງໃຫ້ແກ່ທາງທີມງານສຳຫຼວດຢ່າງລະອຽດ ແລະ ຊັດເຈນ. ຕ້ອງ